ຜ່ານໄປ 10 ນາທີເນາະ ເຮົາມາເບິ່ງກັນເລີຍວ່າໝີ່ເຮົາເປັນຈັ່ງໃດ. ໂອ້ໂຫ ໜ້າຈະໄດ້ແລ້ວເນາະ ໜ້າຈະໄດ້ແລ້ວ ເຂົ້າທີ່ແລ້ວ. ມາກິນໝີ່ກັນເນາະ ມາກິນໝີ່ກັນເລີຍ. ກິນເຂົ້າສວຍໄດ໋ນີ້ເດ້ ເຂົ້າເຊົ້າເຂົ້າສວຍເລີຍ. ເບິ່ງນຳກັນເນາະ. ວ້າວ ກິນໝີ່ທຸກຄົນເນາະ. ສະບາຍດີ ສະບາຍດີທຸກໆຄົນກັນເລີຍເດີ. ມາກິນໝີ່ກັນແຕ່ເຊົ້າ ເຂົ້າເຊົ້າ ແລ້ວກະເຂົ້າສວຍນຳກັນເລີຍເນາະ ເພາະວ່າຕິດວຽກໜ້ອຍໜຶ່ງ. ແລ້ວກະນີ້ກະມີໝາກເຜັດເນາະ ໝາກເຜັດ ໝາກເຜັດດິບ ເຜັດດິບເດີ. ກະມີຜັກຫອມບົ່ວ ຫອມປ້ອມ ແລ້ວກະກະປິເນາະ. ແຕ່ກ່ອນອື່ນເຮົາມາເຕີມນ້ຳສະອິ້ວ ຫຼືວ່າແມັກກີ້ລົງໄປໜ້ອຍໜຶ່ງ ເພື່ອເພີ່ມລົດຊາດເນາະ ການປຸງໃຫ້ມັນຫອມຂຶ້ນ ແລ້ວກະເຄັມໆໜ້ອຍໜຶ່ງ. ກິນກັນເລີຍບັດນີ້. ເອົາແບບໃດດີກ່ອນວະ? ກິນໝີ່ນຳກັນເດີທຸກຄົນ ກິນໝີ່ນຳກັນ. ລອງເບິ່ງ ເອົາແບບຄຳໃຫຍ່ໆເລີຍ. ສູດນ້ຳກ່ອນ. ແບບນີ້ເລີຍເດ້. ມື້ນີ້ເປັນວັນທີ 4 ເນາະ ວັນທີ 4 ພຶດສະພາ 2024. ອາກາດຢູ່ທີ່ນະຄອນຫຼວງວຽງຈັນນີ້ ບໍ່ໄດ້ເຂົ້າໄປເບິ່ງວ່າຈັກອົງສາ, ແຕ່ພໍທີ່ແບບຮູ້ສຶກໄດ້ນີ້ກໍຄືແບບໜ້າຈະປະມານຢູ່ 20 ກວ່າເນາະ ຫຼືວ່າ 30 ເພາະວ່າມັນກໍບໍ່ໄດ້ຮ້ອນຫຼາຍປານໃດ. ຂະໜາດວ່າ 12 ໂມງແລ້ວເດ້ 1 ໂມງຍັງເນາະ ບ່າຍໆກັນແລ້ວຫັ້ນນະ. ກະຄັນຊ່ຳນີ້ກໍພໍຢູ່ໄດ້ເນາະ ເພາະວ່າຝົນຕົກມື້ຄືນນີ້ເດ້. ແຊບຫຼາຍ ແບບໝີ່ຮ້ອນໆຈັ່ງຊີ້ເນາະ. ເຜັດຂະໜາດເດ້ ໝາກເຜັດນີ້ ເໝາະເລີຍກັບສູດແບບນ້ຳຮ້ອນໆຈັ່ງຊີ້. ຄັກຫຼາຍ ຄັກຫຼາຍ. ຄຳດຽວເລີຍເນາະ. ຄັກຫຼາຍ ສະໃຈ ສະໃຈ. ທາງແຟັກເອງເນາະ ຂໍແນະນຳເນາະ ໜຶ່ງກະຊາໂນ ສອງນີ້ຊາໂນແຮມ ສາມ ແລ້ວກະເປັນຊາໂນພລາສ ສີ່ນີ້ກະຄື MG ມິກຊັນເນາະ MG ມິກຊັນ. ທຸກບັນຫາຂອງພະຍາດເສື່ອມທຸກປະເພດເນາະ ເປັນຕົ້ນແມ່ນພະຍາດໄຂຫຼັງເສື່ອມ ກະເພາະອັກເສບ ແລ້ວກະປະດົງຂໍ້ ແລ້ວກະເອີ້ນວ່າລິດສີດວງ ເບົາຫວານ ຄວາມດັນຕັ້ງສູງ ໄຂມັນຫຸ້ມຫຼອດເລືອດ ໄຂມັນຫຸ້ມຫົວໃຈ ໄຂມັນຫຸ້ມຕັບ ຫຼືວ່າພະຍາດຕັບ ພະຍາດປອດ ທຸກບັນຫາຂອງພະຍາດເສື່ອມເນາະ ສາມາດຕິດຕໍ່ເຂົ້າມາໄດ້ເນາະ ນຳທາງແຟັກເອງ ຢູ່ທີ່ບໍລິສັດ SPC ເນາະ ແບຣນຊາໂນຂອງພວກເຮົາ. ຂອບໃຈສຳລັບທຸກຄົນທີ່ຕາມຮັບຊົມຄລິບວິດີໂອຢູ່ທີ່ຊ່ອງແຟັກຈີ. ພົບກັນໃໝ່ຄລິບໜ້າເດີ້.